ມື້ວານນີ້ຊື້ປາມາກ້ອຍ ປາກ ໄປເຫັນຂີ້ມັນມີໄຂ່ແດ່ ທ້ອງປາແດ່ ກໍເລີຍເສຍດາຍ ຊິຕົ້ມເບິດກໍຢ້ານກິນບໍ່ເບິດ ກໍເລີຍເອົາໄວ້ໝົກ. ທີ່ຈິງມັນຊິໝົກມັນຕ້ອງຂີ້ປາສົດໆຫັ້ນແຫຼະ ຫາກແຊ່ເຢັນໄວ້ ແຊ່ແຂງໄວ້ ກໍຄືຊິສົດຢູ່ດອກ ໃກ້ສົດ ໃກ້ໆຄຽງກັບສົດນະ. ແຕ່ວ່າຍັງເຢັນຢູ່ ເອີຍ ຍັງແຂງຢູ່ ຊິໄດ້ແຊ່ນ້ຳກ່ອນ ດຽວໄປແຊ່ນ້ຳກ່ອນ. ຕຽມເຄື່ອງ ເຄື່ອງກໍຊິມີບັກເຜັດ ຫົວສິງໄຄ ຫອມແດງ ຜັກທຽມ ໃສ່ເກືອເຂົ້າໄປ ແລ້ວກໍມີນີ້ ຂ່າ ຂ່າໄປນຳ ຂ່າໄປນຳ ຜັກທີ່ກຽມໄວ້ ຜັກບົ່ວ ຜັກບົ່ວ ຜັກບົ່ວໃບ ຜັກບົ່ວໃບ ຜັກຊີ ຜັກຊີນຳ ຕຳເຄື່ອງ. ຕຳພໍປະມານ ບໍ່ແຫຼກຫຼາຍ ແຫຼກຫຼາຍມັນຊິແຫຍະ. ຖ້າເຮົາຕຳບໍ່ແຫຼກ ເຮົາກໍເລືອກໄດ້ ເຮົາກໍເຄຍມັນອອກ ແລ້ວບໍ່ກິນກໍເຄຍມັນອອກ. ປາລົງ ມັນເປື່ອຍຄັກ ແຂງໆ. ທີ່ຕຳໄວ້ເມື່ອກີ້ ນີ້ທີ່ຕຳໄວ້ ເອົາລົງ. ຄົນກ່ອນ ເພາະວ່າເມື່ອກີ້ບໍ່ທັນໄດ້ຄົນ. ສ່ວນໃຫຍ່ກໍຊິເປັນທ້ອງປາ ຂີ້ປາກໍມີໜ້ອຍໜຶ່ງ. ປາແດກ ແດກຕູ້ບັກໃຫຍ່. ໂອ້ຍ ໃຫ້ບໍ່ໄດ້ສັ່ງມືໝື່ນເນາະ. ໂອ້ຍ ຜູ້ໃດຫາແໜ້ນກໍໄດ້ເນາະ. ຈັບໄປ ໂອເຄ. ໂອ້ຍ ເປັນຕາແຊບແທ້. ປາແດກເໝັນໆ ພີ່ນ້ອງ ປາແດກເໝັນໆ ຫອມໆ ຈັກຊິເອີ້ນຫອມ ຈັກຊິເອີ້ນເໝັນ. ປາແດກໜອງບົກ ປາແດກໜອງບົກ. ປາແດກໄປຈັກໜ່ອຍ ມັນບໍ່ຢາກເປັນນ້ຳ ມັນຢາກເປັນແຫຼວໆ. ເຮົາໃສ່ເກືອແດ່ແຫຼະ ໃສ່ປາແດກຫຼາຍບໍ່ໄດ້ ເປັນຫຍັງຊິເຄັມ. ແປ້ງນົວຂາດບໍ່ໄດ້ ໃສ່ຫຼາຍກໍແຊບຫຼາຍ ແປ້ງນົວຕາມໃຈມັກ. ຄົນກໍໃສ່ປາແດກ ບາງຄົນກໍໃສ່ນ້ຳປາ ແລ້ວແຕ່ມັກເດີ. ຖ້າໃຫ້ປາສຸກ ປິດຝາໄວ້ ຕ້ອງຊາປາສຸກແລ້ວຈຶ່ງຄ່ອຍເອົາຜັກລົງ. ປາສຸກແລ້ວ ເອົາຜັກລົງ. ເຮົາກໍຊິມີຜັກຫອມບົວ ຜັກຊີ ຫອມບົວ ຕາມດ້ວຍຜັກອີ່ຕູ່ ຜັກນາງຕູ່. ຄົນ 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 ຄົນ. ຜັກຫຼາຍກໍໃສ່ຫຼາຍເນາະ. ຜູ້ໃດບໍ່ມັກຜັກກໍບໍ່ໃສ່ຜັກກໍໄດ້ ບໍ່ເປັນຫຍັງ ເຮັດໃສ່ແຕ່ຜັກອີ່ຕູ່ກໍໄດ້. ບາງຄົນມັກຜັກຂະແຍງກໍເອົາຜັກຂະແຍງໃສ່ແທນຜັກອີ່ຕູ່ກໍໄດ້ ແລ້ວແຕ່ເນາະ. ຄົນ ຄົນ ຄົນໜ້ອຍໜຶ່ງ ເອົາຜັກຊິຍຸບໆ ແລ້ວເຮົາກໍປົງ. ຄົນວ່າຄືຄົນຫຼາຍແທ້ ມັນກໍໝຸ່ນມັນຕິ. ອັນນີ້ສູດໝຸ່ນເນາະ ສູດໃຫ້ມັນໝຸ່ນ ບໍ່ແມ່ນສູດໃຫ້ເປັນຕ່ອນ. ສູດເປັນຕ່ອນໜ້າຈະເປັນໝົກໃບຕອງ ບໍ່ມີໃບຕອງເດ້. ໝົກໃສ່ນີ້ນະ ໝໍ້ນີ້ແຫຼະ ເອີ້ນອໍເນາະ ເອີ້ນອໍກໍໄດ້ ບໍ່ແມ່ນໝົກດອກ ອໍ. ແລ້ວກໍຫາຈານມາໃສ່. ຫອມ ຫອມແຮງເລີຍ. ຫອມຢູ່ເນາະ ໄດ້ກິ່ນຫອມບໍ່? ເສຍດາຍເຂົ້າບໍ່ທັນສຸກ ບໍ່ທັນໄດ້ໜຶ້ງເຂົ້າ ຫາກໍ